ສະບາຍດີສຳລັບທຸກຄົນທີ່ເຂົ້າຮັບຟັງສຽງອອດິໂອໃນປັດຈຸບັນ. ຂ້າພະເຈົ້າແມ່ນເຈົ້າຂອງຜົນງານປຶ້ມທີ່ມີຊື່ວ່າ ຂໍ້ລິຂິດຊີວິດຕົນເອງ Destined Life ເປັນປຶ້ມທີ່ກຳລັງຈະອອກໃນໄວໆນີ້. ສຳລັບມື້ນີ້ ຂ້າພະເຈົ້າມີເລື່ອງລາວ ແລ້ວກະເປັນເນື້ອໃນບາງສ່ວນທີ່ຖືກນຳມາຮຽບຮຽງລົງໃນປຶ້ມຂໍ້ລິຂິດຊີວິດຕົນເອງ. ເປັນເລື່ອງລາວຂອງຊາຍຄົນໜຶ່ງທີ່ມີຄວາມກ້າຫານ, ມີຄວາມພາກພຽນພະຍາຍາມສູງ. ຊາຍຄົນນີ້ມີຊື່ວ່າ ຄຣິສໂຕເຟີ ໂຄລັມບັສ. ລາວເກີດທີ່ເມືອງເຈນົວ ປະເທດອີຕາລີ. ລາວເປັນນັກເດີນເຮືອໃນມະຫາສະໝຸດ, ເປັນຜູ້ແຫກຄຳສອນທີ່ວ່າໂລກແບນ ແລະ ເປັນຜູ້ທີ່ຄົ້ນພົບທະວີບອາເມລິກາ. ເລື່ອງລາວມີຢູ່ວ່າ ຫຼັງຈາກທີ່ຄຣິສໂຕເຟີ ໂຄລັມບັສ ໄດ້ເດີນທາງໄປຄົ້ນພົບແຜ່ນດິນໃໝ່ ກໍຄືທະວີບອາເມລິກາ ກັບມາ, ພະເຈົ້າແຜ່ນດິນສະເປນກໍໄດ້ຈັດງານລ້ຽງສະເຫຼີມສະຫຼອງຄັ້ງຍິ່ງໃຫຍ່ໃນຄັ້ງນີ້ໃຫ້ກັບໂຄລັມບັສ. ແຕ່ກໍມີບັນດາຂຸນນາງຕ່າງໆທີ່ມີຄວາມອິດສາລິດສະຫຍາໂຄລັມບັສມາດົນ, ກໍໄດ້ເວົ້າສຽດສີໂຄລັມບັສມາໂດຍຕະຫຼອດ, ດ້ວຍເຫດຜົນເກົ່າໆເດີມໆວ່າ ການທີ່ເດີນເຮືອອອກໄປແລ້ວພົບແຜ່ນດິນໃໝ່ທີ່ມີຢູ່ແລ້ວ ແມ່ນໃຜກໍເຮັດໄດ້. ຄຳເວົ້າເຫຼົ່ານີ້ເປັນສຽງລົມທີ່ກະທົບກັບບັ້ງຫູຂອງໂຄລັມບັສມາໂດຍຕະຫຼອດ. ໃນງານລ້ຽງນັ້ນ ກໍເລີຍຍ່າງໄປທີ່ວົງໂຕະຂອງບັນດາເສນາອາມາດເຫຼົ່ານັ້ນ. ໂຄລັມບັສຕອບໂຕ້ໂດຍການຈັບໄຂ່ໜ່ວຍໜຶ່ງຂຶ້ນມາ ແລ້ວເວົ້າວ່າ, ບັນດາທ່ານ, ລອງຕັ້ງໄຂ່ໜ່ວຍນີ້ໃຫ້ຂ້າພະເຈົ້າເບິ່ງດູ. ຂຸນນາງຮັບໄຂ່ມາສາມສີ່ຄົນ ພະຍາຍາມທີ່ຈະຕັ້ງໄຂ່ນັ້ນ, ແຕ່ເມື່ອປ່ອຍມື ໄຂ່ກໍລົ້ມລົງທຸກໆຄັ້ງ. ຂຸນນາງເລີຍເວົ້າວ່າ, ບໍ່ມີໃຜຕັ້ງໄຂ່ໜ່ວຍນີ້ໄດ້ດອກ, ຫຼືວ່າທ່ານຕັ້ງໄດ້? ໂຄລັມບັສຈັບໄຂ່ໜ່ວຍນັ້ນມາ ທຸບຄ່ອຍໆເພື່ອໃຫ້ມັນບຸ້ມ ພໍທີ່ຈະສາມາດຕັ້ງໄຂ່ໜ່ວຍນັ້ນໄດ້. ຈາກນັ້ນໂຄລັມບັສກໍຕັ້ງໄຂ່ຢູ່ເທິງໂຕະ ແລະ ປາກົດວ່າໄຂ່ໜ່ວຍນັ້ນບໍ່ລົ້ມ. ຂຸນນາງພາກັນໂວຍວາຍສຽງດັງຂຶ້ນທັນທີ ພ້ອມກັບກ່າວຄຳວ່າ, ແບບນີ້ແມ່ນໃຜກໍເຮັດໄດ້. ໂຄລັມບັສຍິ້ມຕອບ ແລ້ວຍ່າງອອກຈາກວົງໂຕະ, ອວາຍໜ້າກັບມາພ້ອມກັບກ່າວຄຳວ່າ, ແລ້ວເປັນຫຍັງທ່ານບໍ່ເຮັດ? ເລື່ອງລາວທີ່ຂ້າພະເຈົ້າມານຳສະເໜີນີ້ ມັນກຳລັງບອກກັບທ່ານວ່າ ໂລກນີ້ເຕັມໄປດ້ວຍຜູ້ຄົນທີ່ຄອຍຈະຈັບຜິດທ່ານ, ຄອຍອິດສາລິດສະຫຍາທ່ານ ແລະ ຄອຍທີ່ຈະເປັນອຸປະສັກໃຫ້ກັບທ່ານ. ມີຫຼາຍຄົນທີ່ຄິດແຕກຕ່າງຈາກສິ່ງທີ່ທ່ານຄິດ ແລະ ບໍ່ມີວັນທີ່ທຸກຄົນຈະເຫັນດີກັບສິ່ງທີ່ທ່ານເຮັດທັງໝົດ. ແນວໃດກໍຕາມ, ຂໍໃຫ້ທ່ານເຊື່ອໃນສັກກະຍະພາບທີ່ທ່ານມີຢູ່, ເຊື່ອໃນສິ່ງທີ່ທ່ານເຮັດ ແລະ ເຊື່ອໃນສິ່ງທີ່ທ່ານຄິດວ່າເຮັດແລ້ວມັນດີສຳລັບທ່ານ ແລະ ບໍ່ສົ່ງຜົນກະທົບໃຫ້ກັບສັງຄົມ. ຢ່າໃຫ້ສຽງເຫຼົ່ານັ້ນມາທັບຖົມສຽງຮຽກຮ້ອງຈາກຫົວໃຈທ່ານ. ເລື່ອງລາວທັງໝົດນີ້ເປັນແຮງບັນດານໃຈຈາກປຶ້ມຂໍ້ລິຂິດຊີວິດຕົນເອງ Destined Life. ສີສຸກ ສຸວັນນະຜ່ອງໃສ.